ໄລຍະ 3 ເດືອນທີ່ຜ່ານມາ, ເມືອງຈັນທະບູລີ ນະຄອນຫຼວງວຽງຈັນ ແມ່ນສາມາດຈັດເກັບລາຍຮັບໄດ້ແລ້ວ 43 ຕື້ກວ່າກີບ, ເຊິ່ງເທົ່າກັບປະມານ 27 ສ່ວນຮ້ອຍຂອງແຜນການປີ, ເຊິ່ງວ່າທຽບໃສ່ໃນໄລຍະດຽວກັນຂອງປີທີ່ຜ່ານມາເພີ່ມຂຶ້ນເປັນ 10 ຕື້ກວ່າກີບ. ໃນກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ຍົກໃຫ້ເຫັນການເກັບລາຍຮັບໃນໄລຍະ 3 ເດືອນຂອງປີ 2025 ນີ້, ເຊິ່ງສາມາດເກັບໄດ້ 43 ຕື້ກວ່າກີບ, ເທົ່າກັບ 27 ສ່ວນຮ້ອຍຂອງແຜນການປີ, ທຽບໃສ່ໄລຍະດຽວກັນຂອງປີທີ່ຜ່ານມາເພີ່ມຂຶ້ນ 10 ຕື້ກວ່າກີບ. ສ່ວນຕົວເລກຄຸ້ມຄອງຊັບສິນຂອງລັດ ໄລຍະ 3 ເດືອນເກັບໄດ້ 187 ລ້ານກີບ, ເທົ່າກັບ 28 ສ່ວນຮ້ອຍຂອງແຜນການປີ, ທຽບໃສ່ໄລຍະດຽວກັນຂອງປີທີ່ຜ່ານມາເພີ່ມຂຶ້ນ 12 ສ່ວນຮ້ອຍ. ສ່ວນໃນປີ 2024 ຜ່ານມາ, ເມືອງຈັນທະບູລີສາມາດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 158 ຕື້ກີບ, ເຊິ່ງສູງເປັນອັນດັບຕົ້ນຢູ່ໃນນະຄອນຫຼວງວຽງຈັນ ແລະ ຖືໄດ້ວ່າເປັນເມືອງແຫ່ງທຸລະກິດ, ການຄ້າ, ການບໍລິການທີ່ສຳຄັນນະຄອນຫຼວງ, ມີນັກລົງທຶນທັງພາຍໃນ ແລະ ຕ່າງປະເທດເຂົ້າມາພັດທະນາເປັນຈຳນວນຫຼາຍ, ເຮັດໃຫ້ເສດຖະກິດສັງຄົມມີຄວາມເຂັ້ມແຂງ ແລະ ເຕີບໃຫຍ່ຂະຫຍາຍຕົວຢ່າງໄວວາ, ໂດຍສະເພາະເຂດແຄມຂອງ, ຕະຫຼາດກາງຄືນ ມີຄວາມຄຶກຄື້ນເປັນພິເສດ. ການນຳເມືອງຈັນທະບູລີຍັງລາຍງານວ່າ ພາຍໃນເມືອງມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ປະຊາຊົນ ແລະ ສັງຄົມມີຄວາມສາມັກຄີປອງດອງ ແລະ ດ້ວຍການຊີ້ນຳຂອງຄະນະບໍລິຫານງານພັກເມືອງທີ່ແທດເຖິງຕົວຈິງ, ຈຶ່ງເຮັດໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງຈັນທະບູລີໃນໄລຍະ 3 ເດືອນ ແລະ ຄາດໝາຍຂອງປີ 2025 ນີ້ ຈະສາມາດດຳເນີນໄດ້ໃນລະດັບດີພໍສົມຄວນ, ເຊິ່ງມີບາງຕົວຊີ້ບອກແຕ່ລະເປົ້າໝາຍທີ່ປະຕິບັດໄປຕາມແຜນການທີ່ວາງໄວ້.